ຂາຍອອນລາຍແນວໃດໃຫ້ໄດ້ໝື່ນບິນຕໍ່ວັນ? ນີ້ຄືງານສຳມະນາເປີດໂຕລະບົບຊ່ວຍພໍ່ຄ້າແມ່ຄ້າອອນລາຍ ລະບົບແຟນເພຈ. ເປັນງານດີຫຼາຍເນາະ ຊິຊ່ວຍໃຫ້ພໍ່ຄ້າແມ່ຄ້າອອນລາຍສາມາດສຳເລັດໄດ້ຈາກການຂາຍອອນລາຍ ໃຫ້ໄດ້ໝື່ນບິນຕໍ່ໜຶ່ງວັນ. ການເປັນປະທານຂອງງານເປີດໂຕນີ້ໂດຍທ່ານ ທອງລີ ສີສຸລິດ ເລຂາບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ງານນີ້ເພິ່ນກໍໄດ້ແນະນຳການນຳໃຊ້ ບໍ່ວ່າຈະເປັນແຊັດບອດ ຫຼືວ່າຕົວຊ່ວຍຕອບສົ່ງບິນອັດຕະໂນມັດເນາະ, ພຽງແຕ່ຄລິກດຽວກໍສາມາດສົ່ງບິນທັນທີໄດ້ເຖິງ 5,000 ບິນ ໝື່ນບິນໄດ້ ໂດຍບໍ່ຕ້ອງເສຍເວລາຂອງພໍ່ຄ້າແມ່ຄ້າຊາວຂາຍ ທີ່ຕ້ອງມານັ່ງສົ່ງບິນເອງເທື່ອລະບິນສອງບິນ. ງານນີ້ດີຫຼາຍເນາະ ເປັນຕົວຊ່ວຍພໍ່ຄ້າແມ່ຄ້າທີ່ສາມາດຈະຂາຍອອນລາຍໄດ້ໝື່ນບິນພັນບິນ ໂດຍທີ່ຕ້ອງໃຊ້ລະບົບຫຼັງບ້ານ. ຫ້າ ສີ່ ສາມ ສອງ ໜຶ່ງ ຂໍຮຽນເຊີນ. ແລະນີ້ກໍຄືພິທີການເປີດນຳໃຊ້ລະບົບແຟນເພຈລາວຢ່າງເປັນທາງການ. ແລະນີ້ກໍເປັນລະບົບໜຶ່ງທີ່ສາມາດຊ່ວຍພໍ່ຄ້າແມ່ຄ້າອອນລາຍໄດ້ສະດວກສະບາຍ ແລະແຖມຍັງສາມາດລິ້ງກັບບໍລິສັດຮຸ່ງອະລຸນຂົນສົ່ງດ່ວນໄດ້ເລີຍ. ແລະນອກນັ້ນໃນງານເພິ່ນກໍຍັງເອົາພໍ່ຄ້າແມ່ຄ້າອອນລາຍທີ່ປະສົບຜົນສຳເລັດໄດ້ໝື່ນບິນ 5,000 ບິນ ມາແຊປະສົບການ ເລົ່າໃຫ້ທຸກຄົນໄດ້ຟັງໃນງານວ່າເຮັດຈັ່ງໃດຈຶ່ງຈະໄດ້ 5,000 ບິນ ໝື່ນບິນຕໍ່ໜຶ່ງວັນ.